ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ສຳລັບຄລິບວິດີໂອນີ້ ທັກທາຍທຸກທ່ານໃນວັນເສົາທຸກຄົນ ເປັນວັນທີ 22 ເດືອນ 11 2025. ເຮົາໄປສະຖານີລົດໄຟມາ ຕອນເຮົາມາເຮົາບໍ່ໄດ້ຖ່າຍ ຢູ່ເຂດດົງໂດກ ລົດຕິດ. ເຮົາອອກມາຕັ້ງເຂດຊັງຈຽງມາຕັ້ງແຕ່ຕອນປະມານ 11 ໂມງ 11 ໂມງບໍ ປະມານນີ້ແຫຼະ 11 ໂມງປາຍໜ້ອຍໜຶ່ງເນາະ 11 ໂມງນີ້ແຫຼະ. ມາຕິດຢູ່ແຖວດົງໂດກ ມາຮອດລົດໄຟປະມານ 12 ໂມງ ກໍມາຕິດຢູ່ແຖວຊາງຄູ ຕັ້ງແຕ່ໄຟແດງຕານມີໄຊຂຶ້ນມາຮອດສີ່ແຍກໄຟແດງ 450 ປີ ຕິດຄ່ອຍຕູດໆໆໆມາ. ໂອ້ໂທ້ ລົດຕິດຫຼາຍ ຂະໜາດມື້ພັກວຽກພັກການໃນມື້ນີ້ເນາະ ວັນເສົາ ລົດຍັງຫຼາຍ. ບັດກັບນີ້ເຮົາຊິກັບໄປທາງນີ້ບັດນີ້ນະ ກັບໄປທາງອັນນ່າ ຖະໜົນໄກສອນເນາະ ເຂົ້າໄປທາງຖະໜົນອາຊຽນ ເຂົ້າໄປເຂດຊັງຈຽງນະ. ມາທາງນີ້ ໄປທາງດົງໂດກ ມັນຊິຕິດອີກ ມັນຕິດນຳລົດຍາວນະ ລົດອັນນ່າ ພ່ວງລົດນະ ເຂົາເຈົ້າເຂົ້າມາເດ້ ວັນທິດ ເສົາທິດນີ້ມາໄດ້ເນາະ. ກໍມາໄດ້ທຸກມື້ແຫຼະ ແຕ່ວ່າກຳນົດໂມງມັນຫຍັງປະມານນີ້ຫັ້ນນະ. ແຕ່ວ່າມື້ນີ້ມັນຫຼາຍອີ່ຫຼີ ມື້ເຮົາມາເມື່ອກີ້ ໂອ້ ບໍ່ໄດ້ຖ່າຍ ຖ່າຍເປັນບາງບາດບໍ ດຽວຊິເອົາຂຶ້ນໃຫ້ເບິ່ງ. ມີຖ່າຍ ຄືວ່າຖ່າຍຕອນໜຶ່ງເນາະ ສົ່ງລົງວີແຊັດໃຫ້ເຂົາເຈົ້າເບິ່ງ ແຕ່ວ່າບໍ່ໄດ້ຖ່າຍດົນປານໃດ. ຫຼາຍແທ້ຫຼາຍວະ ລົດຕິດ ຕູດໆໆໆມາ ອັດດຽວມາສາມເລນເລີຍ ເບື້ອງນັ້ນນະ ເບື້ອງຕານມີໄຊຂຶ້ນມາ. ເບື້ອງລົງໄປກໍຄືວ່າຕິດ. ບັດນີ້ເຮົາຊິເຂົ້າໄປທາງນີ້ ບັດນີ້ໄປທາງຖະໜົນໄກສອນພົມວິຫານ ເລາະລົງໄປທາງນີ້ ສອດເອົາເຂດເມືອງສີໂຄດ. ຕອນນີ້ປະມານ 12 ໂມງປາຍລະ 12 ໂມງປາຍ 20 ນາທີ. ອັນນີ້ເຮົາຍັງສັນຈອນຢູ່ຖະໜົນ 450 ປີ. ໂອ້ ຕົ້ນໄມ້ນີ້ຄືວ່າບໍ່ຢາກຂຽວເນາະ ຝົນຕົກພຸ້ນແຫຼະມັນຈຶ່ງຂຽວນະ. ເພິ່ນຈະບໍ່ໄດ້ຫົດນ້ຳມັນເດ້ ອັນນີ້ມັນຕົ້ນໃຫຍ່ແລ້ວເພິ່ນບໍ່ຫົດ ປ່າທຳມະຊາດເລີຍ. ເຂົ້າໄປຖະໜົນໄກສອນພົມວິຫານ ສອດອອກທາງນັ້ນພຸ້ນ. ລົດຍາວເຂົາເຈົ້າເຂົ້າມາຫຼາຍນະ ຕິດທາງນັ້ນນະ. ເບິ່ງມາທາງເບື້ອງນັ້ນບັກຫຼາຍໆເລີຍ. ທາງມາທາງເບື້ອງອັນຕານມີໄຊຂຶ້ນມານະ ເອົາມາບໍ່ເປັນຊົ່ວໂມງ ຈູດນ້ຳມັນ ຈືດໆໆໆ ຄ່ອຍຕູດມາ ຕູດມາ. ລົດຫຼາຍ ນັບມື້ນັບຫຼາຍທຸກຄົນເອີຍ ລົດຢູ່ບ້ານເຮົານະ. ດີເນາະ ລົດຫຼາຍນະ ໃຫ້ເພິ່ນຂະຫຍາຍທາງອອກເລື້ອຍໆ ດີ. ລົດຫຼາຍກໍສື່ເຖິງຄວາມຈະເລີນ ຜູ້ຄົນມີລົດມີລາງພາຫະນະຂີ່. ຖ້າເພິ່ນໄປຈຳກັດອັນນ່າ ລົດນີ້ຄືເຮົາເວົ້າເລື້ອຍມາຫັ້ນແຫຼະ ໂອ້ ລົດນີ້ຊິແພງຂຶ້ນເດ້ ບາດນັ້ນ ຂີ່ໄດ້ທີ່ຄືຊິມີແຕ່ຄົນມີເງິນເນາະ. ອັນນີ້ທຳມະດາຄົນໝູ່ເຮົາເຈົ້າຂ້ອຍກໍສາມາດຊື້ໄດ້ ແຕ່ລົດສ່ວນຫຼາຍຢູ່ລາວເຮົາຈະຈ່າຍສົດລົດນະ. ລົດດາວນີ້ສ່ວນໜ້ອຍເນາະ ເພາະວ່າຄົນລາວເຮົາບໍ່ມັກດາວນະ ດາວແລ້ວນອນບໍ່ຫຼັບ ຕິດເປັນໜີ້ແລ້ວນອນບໍ່ຫຼັບ. ອັນນີ້ສຳລັບອັນນ່າປະຊາຊົນເດ້ ສຳລັບປະຊາຊົນນີ້ແມ່ນບໍ່ມັກເປັນໜີ້. ຖ້າເພິ່ນອັນນ່າກູ້ຢືມ ຍົກຕົວຢ່າງຄືວ່າ ເອົາມາພັດທະນາດ້ານອັນປະເທດແມ່ນຫຍັງຕ່າງໆຫັ້ນຫຼາຍ ອັນນັ້ນເພິ່ນຈະເປັນອີກໃນກໍລະນີໜຶ່ງເນາະ. ອັນນີ້ນີ້ເຮົານີ້ ປະຊາຊົນໝູ່ເຮົາເຈົ້າຂ້ອຍນີ້ ໂອ້ ບໍ່ກ້າເລີຍ ເປັນໜີ້ນີ້ນອນບໍ່ຫຼັບເດ້. ເຂົ້າໄປທາງຖະໜົນໄກສອນພົມວິຫານ ມັນໜ້າຈະບໍ່ຕິດເນາະ. ເບື້ອງນັ້ນນະ ທາງໜ້າເຮົານະ ໄປມາ ໂອ້ ຕິດ ຕິດໆ ວ່າ ເບິ່ງມັນມີແຕ່ລົດໃຫຍ່ນະຕິດແມ່ນບໍ່? ຍາວຢຽດໄປພຸ້ນ. ທາງນີ້ໜ້າຈະບໍ່ຕິດ. ໂອ້ ທາງນັ້ນກໍຄືວ່າເຫັນທາງໜ້າ ໜ້າຊິຕິດຮອດໜ້ານີ້ຊື່ໆ ຕິບໍ່? ໜ້າຈະບໍ່ຕິດ ໜ້າຈະໄປໄດ້ຢູ່ທາງນີ້. ມື້ນີ້ວັນອັນນັ້ນນະ ລົດຄືວ່າຫຼາຍ ວັນເສົາ ມື້ພັກວຽກພັກການເດ້ທຸກຄົນ. ແຕ່ວ່າເບິ່ງລົດລາງພາຫະນະນີ້ຫຼາຍ. ບໍ່ຕິດຕິບໍ່? ຢ່າບອກນະວ່າມາທາງນີ້ກໍຊິຕິດອີກ. BRT ເພິ່ນນີ້ກໍຍັງບໍ່ທັນແລ້ວຮ້ອຍເທື່ອ ຍັງກຳລັງປັບປຸງປັບແປງຢູ່ ກຳລັງເຮັດ. ໂອ້ ເບື້ອງນັ້ນຕິດເນາະ ເບື້ອງນັ້ນເນາະ ເຂົາເຈົ້າອອກໄປເມືອງ ອອກນອກເມືອງວັນເສົາອາທິດນີ້. ໂອ້ໂຫ ເບື້ອງນັ້ນຕິດເດີທຸກຄົນ ເບື້ອງເຮົາໄປນີ້ຂໍຢ່າຕິດ. ນີ້ເຂົ້ານີ້ ລົດໂມ້ປູນ ເບື້ອງເຮົາຈະຕິດເດີ. ໂອ້ ບ່ອນນີ້ເຂົາເຈົ້າຢຽບແຕກໝົດເລີຍ. ອັນນີ້ເປັນບັນຍາກາດຢູ່ຖະໜົນໄກສອນພົມວິຫານລ່າສຸດທຸກຄົນ. ມື້ນີ້ເປັນວັນທີ 21 ເດືອນ 11 2025 22 ແລ້ວມື້ນີ້ນະ 22 ເດືອນ 11 2025. ການສັນຈອນສົດໆເລີຍນີ້ນະ ທາງໜ້າລົດເມ. ຊິໄປທາງໃດ? ເຈົ້າຊິໄປທາງໃດ? ຖະໜົນໄກສອນພົມວິຫານ ຍາມບ່າຍໆ ຂອງວັນທີນະ ວັນທີ 22 ຢູ່ໝໍ້ນີ້ ຢູ່ໝໍ້ ຢູ່ໝໍ້. ເບື້ອງນີ້ມີໂຮງໝໍຢູ່ນີ້ ເພິ່ນກຳລັງເຮັດ ໂຮງໝໍພົງສະຫວັນອິນເຕີເນຊັນແນວ ກຳລັງເຮັດ ກຳລັງສ້າງຢູ່ ເປັນໂຮງໝໍມະຫາຊົນເນາະ ເປັນຂອງເອກະຊົນນະ ບໍ່ແມ່ນຂອງລັດ. ຖ້າເປັນລັດນີ້ຈະເປັນໂຮງໝໍ 103 ບໍ່ ຫຼືວ່າໂຮງໝໍມະໂຫສົດ. 150 ຕຽງນີ້ກໍແມ່ນຂອງລັດບໍ່ ຫຼືວ່າບໍ່ແມ່ນ ບໍ່ແນ່ໃຈຄືກັນ. 150 ຕຽງກໍໜ້າຈະເປັນຂອງລັດບໍ່ ເອກະຊົນນີ້ ໂຮງໝໍກະເສມລາດກໍຖືວ່າເປັນໂຮງໝໍທີ່ໃຫຍ່ເດ້ ເພິ່ນຂະຫຍາຍມາແຕ່ໄທ ຢູ່ເຂດອັນນ່າ ເມືອງໄຊເສດຖາ ໂຮງໝໍກະເສມລາດ ໂຮງໝໍກະເສມລາດອິນເຕີເນຊັນແນວ ຊື່ເຕັມເນາະ. ອິນເຕີເນຊັນແນວ ອິນເຕີເນຊັນແນວ ຫໍປະຊຸມແຫ່ງຊາດອັນນີ້ ຈອດໄຟແດງ. ອັນນີ້ຄືບັນຍາກາດການສັນຈອນສົດໆ ທຸກຄົນເອີຍ ມີທຸງພັກປະຊາຊົນປະຕິວັດລາວ. ອັນນີ້ເປັນຫໍປະຊຸມແຫ່ງຊາດ ຫຼັກ 5. ທິດລົດກໍຍັງຫຼາຍເນາະ. ວັນເສົານະ ເສົາອາທິດນະ. ໂອ້ ແຕ່ວ່າທາງນ້ອຍຄືເຮົາເວົ້າແຫຼະ ຢູ່ບ້ານເຮົາ ທາງແຄບທາງນ້ອຍ. ລົດລາງພາຫະນະນັບມື້ຫຼາຍຂຶ້ນ. ບັດເຮົາຄືບໍ່ມີເງິນຊື້ນຳເຂົາ. ເອີຍ ເຂົາລະຊື້ເອົາ ຊື້ເອົາເນາະ ເຮົາລະບໍ່ມີເງິນຊື້. ໄປຂາດຽວວ່າຫຍ້າຢູ່ຫັ້ນບັດນີ້. ຢູ່ໃນວຽງຈັນມີແຕ່ໂຕນີ້ສູງກວ່າໝູ່ໃນປັດຈຸບັນນີ້ ໂຮງແຮມ. ຕໍ່ໄປນີ້ບໍ່ແນ່ໃຈເດ້ ຈະເພີ່ມຂຶ້ນເລື້ອຍໆເລີຍ. ບ້ານເຮົານີ້ຕຶກອາຄານສູງຍັງບໍ່ຫຼາຍ ຖ້າ 100% ນີ້ມີຢູ່ປະມານ 10% ເນາະ 5% 10% ຖ້າທຽບໃສ່ເນື້ອທີ່ຕຶກອາຄານສູງແບບລະດັບປະມານ 10 ຊັ້ນຂຶ້ນໄປຫັ້ນນະ ແຕ່ຢູ່ໃນລະດັບສາມຊັ້ນ ສີ່ຊັ້ນນີ້ຫຼາຍ ເປັນເຮືອນບໍ ເປັນບໍລິສັດ ເປັນຫຍັງນີ້ຫຼາຍ. ຄັນຊັ້ນໄລ່ເລ່ຍຕຶກສູງໆ ມີຢູ່ປະມານ 5% 10% ແຕ່ກຳລັງສ້າງກະ ກຳລັງເຮັດ ກຳລັງສ້າງກະຢູ່ ເລີ່ມຕົ້ນຢູ່ປະມານ 5% ຕາມອັນນີ້ຕາມສະຖິຕິຄວາມຄິດຂອງເຮົາເນາະ ໄລ່ເລ່ຍຄວາມຄິດຂອງເຮົາ ເບິ່ງຈາກທີ່ເຮົາຂຶ້ນໄປເບິ່ງພາບມຸມສູງ ອັນທີ່ເຮົາເຄີຍຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມເລື້ອຍໆ ຕຶກສູງໆຂຶ້ນໃໝ່ກະມີແຕ່ຢູ່ເຂດ ອັນນ່າ ເມືອງສີໂຄດຕະບອງພຸ້ນເນາະ ເຂດເສດຖະກິດຄົນຈີນພຸ້ນ. ນີ້ເຂດນີ້ນີ້ເຂດເມືອງໄຊເສດຖາ ຈັນທະບູລີນີ້ ໄຊທານີນີ້ບໍ່ຫຼາຍປານໃດ. ໄຊເສດຖາຖ້າຂຶ້ນກະມີຢູ່ເຂດເສດຖະກິດບຶງທາດຫຼວງພຸ້ນແຫຼະ ຫຼາຍອັນນັ້ນ ກຳລັງຂຶ້ນ. ອັນນັ້ນກະຫາ ຖ້າເວົ້າກວມລວມເນື້ອທີ່ຂອງອັນນັ້ນເພິ່ນກະຫາກະໄດ້ປະມານ 5% ເນື້ອທີ່ຂອງໂຄງການເພິ່ນສ້າງຂຶ້ນມາ. ນີ້ຂຶ້ນ ຂຶ້ນນີ້ຫຼາຍ ຕົວນັ້ນກະຍັງກຳລັງຂຶ້ນ ຕົວນັ້ນກະໄດ້ສູງຢູ່ ຕົວນັ້ນ. ວິອາທີນີ້ເຂົາເຈົ້າກະກຳລັງແປງຢູ່ເດ້ ຍັງບໍ່ແລ້ວເທື່ອເນາະ ເຂົາເຈົ້າກຳລັງແປງຢູ່. ຄືບໍ່ເຫັນລົດວິອາທີແລ່ນເນາະ ບໍ່ເຫັນແລ່ນ. ລ້ຽວກັບແບບນີ້ມັກອັນນັ້ນຕຳດຽວຕະຫຼອດ ເຫັນລົງເພຈ ລົງເຟສ ລົງຫຍັງ. ແຖວນີ້ໂພນພະເນົາ ໂພນເຄັງ ເຂດນີ້. ນ້ຳມັນ 74 ໂອ້ ເຮົານີ້ຊິໄດ້ຈອດອີກວັນໜຶ່ງບໍ່? ຈອດຢູ່ໄຟແດງໄກແທ້. ໂອ້ ໃສ່ທຸງອາຊຽນ ທຸງອາຊຽນ ທຸງຊາດລາວ ທຸງພັກ. ໂອ້ ພຸ້ນນະ ບາຍບາຍ. ກາດສົດໆ ທຸກຄົນ. ນີ້ ປະມານນີ້ແຫຼະ ເຮົາໄປ ລົດໄຟມາ ມື້ໄປ ໄປທາງນັ້ນ ໄປທາງຕັດໃໝ່ ດົງນາທອງ ຕານມີໄຊ ຂຶ້ນມາດົງໂດກ ໂດນໄປຕິດຢູ່ແຖວນັ້ນ. ບັດນີ້ເຮົາມາທາງນີ້ ມາທາງນີ້ກໍພໍໄຄໜ້ອຍໜຶ່ງເນາະ ຕອນ ແຕ່ວ່າມື້ອັນເຂົ້າວຽກເຂົ້າການນີ້ກໍຊິຕິດ. ບັດນີ້ເຮົາມີບົດຮຽນ ບັດນີ້ຖ້າເປັນເສົາອາທິດນີ້ ເຮົາຕ້ອງມາທາງນີ້ເນາະ ມາທາງອັນ ເຂົ້າໃນຖະໜົນອາຊຽນ ສອດມາທາງນີ້ ເຂົ້າຖະໜົນໄກສອນນີ້ ສອດອອກໄປທາງນີ້. ແຕ່ຖ້າເປັນອັນນ່າ ວັນຈັນຮອດສຸກ ແລ້ວແມ່ນຈຶ່ງໄປທາງນັ້ນ ເພາະວ່າທາງນັ້ນມັນຕິດນຳລົດອັນນ່າ ບັນທຸກຍາວໆ ຫັ້ນນະ ຕິດແຖວດົງໂດກ ແຖວຕານມີໄຊຫັ້ນນະ. ຖ້າມີແຕ່ລົດນ້ອຍນີ້ບໍ່ຕິດເນາະ ອັນນີ້ມັນຕິດນຳລົດພ່ວງ ລົດບັນທຸກໃຫຍ່ ສິນຄ້າເຂົາເຈົ້າໃຫ້ມັນຕິດນຳອັນນັ້ນ. ໂອ້ 36 35 33 32 ນີ້ໃກ້ລະ ໃກ້ລະ. ເຫັນບໍ່ທຸກຄົນ? ກ້ອງເຮົາຊູມມາແລ້ວບໍ່ເຫັນ. ເອີ ເຫັນຢູ່ນີ້. ອັນນີ້ເພິ່ນໃສ່ໃໝ່ໂຕນີ້ ແຕ່ວ່າຍັງບໍ່ເປີດ. ໂຕນີ້ເພິ່ນໃສ່ໃໝ່ ເສົາໃໝ່ ໂຕນີ້ໃຫຍ່ສູງເລີຍ. ໃກ້ 18. ໂອ້ ຄັນນັ້ນບໍ່ອາຍະຢູ່ຫັ້ນ ເຮັດຫຍັງເນາະ? ເຮັດຫຍັງໄປບໍ່ໝົດວະ? ໄດ້ຖອຍກັບບໍ່? ດຽວບໍ່ເບິດ. ໂອ້ ໂຊເຟີບໍ່ລອຍວະ. ທຳມະດາຕ້ອງລອຍ ລົດອັນນີ້ມັນເດີນທາງເໜືອໃຕ້ເນາະ ໄປທຸກບ່ອນ. ແຖວນີ້ໂພນເຄັງ ໂພນພະເນົາ. ຕະຫຼາດນີ້ເຂົາເຈົ້າຍ້າຍອອກແລ້ວນີ້ ຕະຫຼາດໂພນ ຕະຫຼາດນີ້ນະ ໂຕນີ້ມັນລົດຕິດເນາະ ຈອດຊື້ຜັກຊື້ເຂົ້າຊື້ນ້ຳຫຍັງຕ່າງໆ ເຂົາເຈົ້າບໍ່ໃຫ້ຂາຍຕາມເສັ້ນທາງໂຕນີ້ ລົດ ຖ້າເປັນເສັ້ນທາງໃຫຍ່ມັນຈະເຮັດໃຫ້ລົດຕິດ. ລົດຄັນໃດລ່ວງອັນນັ້ນມາ ເພິ່ນລັດເດ້ ລ່ວງອັນນ່າ BRT ມາ ລັດປັບໃໝເລີຍ. ຜູ້ໃດເຂົ້າໄປໂຕນີ້ນະ ເລນນີ້ເພິ່ນມາລັດເອົາຢູ່ພີ້ໂລດ ລະວັງເດີ. ເພິ່ນກໍມີແຈ້ງການມາແລ້ວເດ້ ບໍ່ໃຫ້ໂທດ ນອກຈາກໂມງເພິ່ນອະນຸຍາດແລ້ວ ເພິ່ນບໍ່ໃຫ້ຜ່ານ. ຜູ້ໃດສັນຈອນຢູ່ຖະໜົນໄກສອນພົມວິຫານ ລະວັງເນາະ ປະຕິບັດຕາມຂໍ້ຫ້າມທີ່ເພິ່ນອະນຸຍາດໃຫ້ແລ່ນໂມງໃດໂມງໃດຮະ. ຖ້າເຮົາລະເມີດແລ້ວແມ່ນເພິ່ນຈະລັດປັບໃໝຢູ່ຫັ້ນ ຄືເຮົາເຮັດມື້ກີ້ຫັ້ນ ເພິ່ນລັດກັກຢູ່ຫັ້ນ. ທາງໜ້າປະຕູໄຊລະທາງໜ້າ. ອາດຈະເຂົ້າຖະໜົນອາຊຽນນີ້ໄປ ສອດໃສ່ເຂດນັ້ນພຸ້ນແຫຼະ. ບໍລິສັດສູງໆນີ້ ໂຕເຄນຍົກນີ້ມັນເປັນບໍລິສັດປະກັນໄພ ແຕ່ວ່າຫຼາຍເປີເຊັນເນາະ. ເຄີບອັນນີ້ເພິ່ນບໍ່ໄດ້ເອົາອອກເນາະ ແດງໆນີ້ນະ. ເຮົາຄິດວ່າຕາມແຈ້ງການເພິ່ນເອົາອອກ ເອົາອອກແຕ່ເຂດດົງໂດກພຸ້ນ. ເຂດນີ້ຍັງໃຊ້ຄືເກົ່າ ຍັງມີຄືເກົ່າ. ລ້ຽວເຂົ້ານີ້ ເຂົ້າຖະໜົນອາຊຽນ. ເຂົ້າສູ່ຖະໜົນອາຊຽນແລ້ວທຸກຄົນເອີຍ. ຖະໜົນອາຊຽນ T2 ຕອນນີ້ຍັງຢູ່ເຂດເມືອງຈັນທະບູລີ ມຸ່ງໜ້າສູ່ເຂດເມືອງສີໂຄດຕະບອງ. ເຮົາກໍບໍ່ໄດ້ຖ່າຍດົນ ອັບເດດດົນລະ ຖະໜົນອັນນີ້ນະ ຖະໜົນອາຊຽນນີ້ ຈະສວຍແບບນີ້ເນາະ. ມື້ນີ້ອັບເດດໃຫ້ເບິ່ງເລີຍ. ໂອ້ ໄດ້ລົດຈັກອັນນີ້ຂີ່ຄືຊິຄັກເນາະ ທົ່ວເໜືອຮອດໃຕ້ນີ້ຄັກເດ້. ແຕ່ວ່າກິນນ້ຳມັນກໍຄືຊິຫຼາຍ ຕາມມາເບິ່ງ ແພງ. ໄດ້ມາທົວຖ່າຍຄລິບເນາະ. 23 ນາທີ. ເຮົາບັນທຶກມາໄດ້. ດຽວຖາມຍາວໆໄປ ເບິ່ງບັນຍາກາດສົດໆ ການສັນຈອນຢູ່ບ້ານເຮົາ ວຽງຈັນວັນນີ້ ວຽງຈັນຍາມບ່າຍ. ຕາມສາຍທາງຕ່າງໆເນາະ ບໍ່ວ່າຈະຢູ່ພາຍໃນນະຄອນຫຼວງວຽງຈັນ ຫຼື ຕ່າງແຂວງ ທົ່ວຂອບເຂດທົ່ວປະເທດ ເພິ່ນຈະໃສ່ທຸງພັກທຸງລັດນັ້ນໝົດເລີຍ ທຸງຊາດກັບທຸງພັກນັ້ນເນາະ ເພື່ອເປັນການຕ້ອນຮັບສະເຫຼີມສະຫຼອງຄົບຮອບ 50 ປີ ສປປ ລາວເຮົາເນາະ. ສຳນັກງານອົງການຂອບເຂດທົ່ວປະເທດເນາະ ຖະໜົນຫົນທາງ ໝູ່ບ້ານ ເຮືອນປະຊາຊົນ ແມ່ນຫຍັງຕ່າງໆ ຫ້າງຮ້ານ ບໍລິສັດເນາະ ເອກະຊົນ ພາກລັດ ຈະໄດ້ ເພິ່ນໃສ່ໝົດເລີຍ ໃນຂອບເຂດທົ່ວປະເທດ ເພື່ອສ້າງຂະບວນການຮັບຕ້ອນວັນສີລຳດວນເຂດນີ້ ວັນຊາດ ສະເຫຼີມສະຫຼອງວັນຊາດທີ 2 ທັນວາ. ຍັງເຂດສີຫອມ ທຸກຄົນ ເພິ່ນກໍໃສ່ທຸງຄືກັນ. ເຮົາ ມື້ຄືນນີ້ເຮົາບໍ່ໄດ້ ເຮົາຜ່ານໄປແຕ່ບໍ່ທົ່ວເນາະ ເຂດຕະຫຼາດກາງຄືນເພິ່ນກໍໃສ່ທຸງຊາດຄືດຽວ. ແຕ່ມື້ຄືນນີ້ເຮົາໄປຖ່າຍແລ້ວແມ່ນເຂດອັນນັ້ນ ເຂດອັນ ຖະໜົນສາມແສນໄທເນາະ ຮອດປະຕູໄຊ. ມື້ແລງເບິ່ງວ່າຊິໄປທາງໃດແດ່ ໄປເຮັດແຖວຕະຫຼາດສີຫອມບໍ ຕະຫຼາດກາງຄືນສີຫອມບໍ ລໍຕິດຕາມເບິ່ງນຳດຽວເນາະ. ເຮົາກໍອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມຕະຫຼອດເລື້ອຍໆ. ລົດມືໜຶ່ງມືສອງຢູ່ເບື້ອງຂວາມືເຮົານີ້ຫຼາຍ ຜູ້ໃດຢາກມາເບິ່ງເນາະ ປະເພດເກັງກໍມີ. ໂອ້ຍ ຍາມນີ້ເຂົາເຈົ້າເອົາລົດອັນນັ້ນເຂົ້າມາຫຼາຍ ລົດໄຟຟ້າ. ຕອນນັ້ນເຫັນເຊຟໂຣເລັດບັກຫຼາຍໆ ເຊຟໂຣເລັດ. ນີ້ເປັນບັນຍາກາດການສັນຈອນຢູ່ຖະໜົນອາຊຽນ. ເອົາບັນດາທ່ານເບິ່ງເລາະຊົມ. ຊ່ວງນີ້ກໍລະດູໜາວທຸກຄົນເອີຍ ເຢັນເຊົ້າເຢັນແລງແຫຼະ ແຕ່ຊ່ວຍມີແສງແດດນີ້ກໍໄຄໜ້ອຍໜຶ່ງ. ໄປຕໍ່ ໄປຕໍ່ ເມື່ອກີ້ເຂົາເຈົ້າໂທມາ. ໂອ້ ລົດຫຼາຍແທ້ ຕິດໄຟແດງ. ທາງໜ້າເຂດຕະຫຼາດທົ່ງຂັນຄຳເນາະ. ະຫຼາດທົ່ງຂັນຄຳອັນນີ້ ໃຫຍ່ຢູ່ຕະຫຼາດນີ້ນະ ຂາຍເຄື່ອງຂາຍຂອງ ເສື້ອຜອກເສື້ອຜ້າ ອີ່ຫຍັງປະມານນີ້ຫຼາຍ ຂອງຢູ່ຂອງກິນກໍມີ ຢູ່ສີ່ແຍກໄຟແດງທົ່ງຂັນຄຳອັນນີ້. ເບິ່ງລົດໄຟຟ້າຈີນນີ້ເຕັມເລີຍ ເຂົາເຈົ້າມາຂາຍອັນນີ້ ສາມລໍ້ ມໍເຕີ ເຄື່ອນດ້ວຍມໍເຕີໄຟຟ້າ. ນີ້ລ້ຽວຂວານີ້ເຂົ້າໄປທາງໂຮງກາຍະສິນນີ້ ຊອດເອົາຫ້ວຍຫົງ ຕັນມີໄຊພຸ້ນແຫຼະ. ລ້ຽວຊ້າຍກໍໄປທາງແຄມຂອງພຸ້ນແຫຼະ ຊອດໃສ່ຖະໜົນຂຸນບູລົມ ຊອດອອກເຂດໂຮງແຮມອາມາລີພຸ້ນ. ໄປຊື່ນີ້ກໍຊອດອອກເຂດບ້ານອາກາດ ສະໜາມບິນສາກົນວັດໄຕພຸ້ນ. ຊອດໃສ່ຖະໜົນສຸພານຸວົງ ຖະໜົນອາຊຽນນີ້ກໍທາງຫຼັງເຮົາກໍມາແຕ່ພຸ້ນແຫຼະ ມາແຕ່ທາງຖະໜົນໄກສອນພຸ້ນ ຄືເຮົາມາເມື່ອກີ້. ເຂດນີ້ ເຂດທາງໜ້ານີ້ ຕອນເຮົາຢູ່ນີ້ເປັນທົ່ງຕູມ ເຂດນີ້ ເຂດທາງໜ້າເຮົາໄປຈະເປັນເຂດອັນນັ້ນ ເປັນເຂດອັນນ່າ ຕະຫຼາດແລງໜອງດ້ວງ. ນີ້ເຂົາເຈົ້າຂາຍໄຂ່ບໍ່ນີ້? ໂອ້ ໄຟແດງທາງໜ້ານີ້ກໍຕິດເດ້ນີ້ ເບິ່ງທາງໜ້າ ຫ້າແຍກທົ່ງຕູມ. ຫ້າແຍກຂົວຫຼວງ ບໍ່ແມ່ນທົ່ງຕູມ ທົ່ງຕູມທາງຫຼັງເຮົາພຸ້ນ. ໂອ້ໂຫ ຕິດຊະດ້ວຍ. ໄປທາງໃດກໍຫຼາຍເນາະ ບໍ່ສ້າງຊິລິເລີຍ. ໂອ້ ຕິດຍາວແທ້ຫວາ. ໂອ້ ລູກນີ້ເຮົາລ້ຽວເຂົ້າບ່ອນອັນນັ້ນເມື່ອກີ້ກໍແລ້ວເນາະ ລ້ຽວບ່ອນອັນເຂົ້າໄປອັນຕະຫຼາດ ຕະຫຼາດແລງໜອງດ້ວງເລີຍ. ນີ້ເຂດຂົວຫຼວງ ປ້າຍບ້ານຂົວຫຼວງ. ໂອ້ ຕົວນີ້ນີ້ມີຮ້ານໜຶ່ງຢູ່ນີ້ ຮ້ານແປງລົດ ເຂົາເຈົ້າມັກຈອດຢູ່ແຄມທາງ ມີຮ້ານປະດັບຍົນຢູ່ນີ້ນະ. ເນື້ອທີ່ໜ້າຮ້ານເຂົາເຈົ້າ ບາງເທື່ອກໍກວມເອົາທາງຫຼວງໄປນຳມັນ. ຕິດຢູ່ນີ້ເບິ່ງທາງຫຼັງ ທາງຫຼັງເຮົາກໍມີ. ໄປ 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 ຂະຫຍາຍທາງອອກນີ້ກໍບໍ່ແມ່ນໜ້ອຍເດ້ເນາະທຸກຄົນເນາະ ໄດ້ຊົດເຊີຍດິນເຈົ້າຂອງດິນນີ້ ຖ້າຂະຫຍາຍອອກນະ ຖ້າງົບອັນນັ້ນຫຼາຍກໍຂະຫຍາຍໂອເຄຢູ່ເນາະ ຊົດເຊີຍໄປ ຂະຫຍາຍອອກໄປໃຫ້ມັນໄດ້ເບື້ອງລະສາມເລນນີ້ໜ້າຈະໂອເຄ ໃນຕົວເມືອງນີ້ນະເນາະ. ເບື້ອງສາມເລນ ສາມເລນໃຫ້ລົດແລ່ນ ສາມເລນກັບໜຶ່ງເລນນ້ອຍ ລົດຈັກທາງຂ້າງກໍໂອເຄແລ້ວ. ສາມເລນລົດໃຫຍ່ເປັນຫົກເລນ ຄັນວິຖະໜົນຫົກເລນລົດໜ້າຈະໂອເຄຢູ່ເຮົາວ່າເນາະ ຕາມທົ່ວຂອບເຂດໃນໃຈກາງນະຄອນຫຼວງວຽງຈັນນີ້. ໂອ້ ນີ້ 10 ນາທີ. ໂອ້ ດົນແທ້. ໂອ້ ໄປທາງໃດກໍຕິດເນາະລົດນີ້. ອຸດສ່າຫຼີມາແຕ່ທາງດົງໂດກ ເພິ່ນຍັງມາຕິດຢູ່ທາງນີ້ອີກ. ກິນເນື້ອທີ່ທາງຢູ່ນີ້. ລົດນີ້ກໍຊິ ມັນຊິໄປ ມັນຊິອອກ. ສຳຄັນແມ່ນທາງເສັ້ນແດງຢູ່ແຄມທາງນີ້ເນາະ ຕ້ອງໄດ້ແຕ້ມທຸກຄົນເນາະ ບ່ອນໃດຈອດໄດ້ ບ່ອນໃດຄວນຈອດ ບ່ອນໃດບໍ່ຄວນຈອດຫັ້ນນະ. ຈອດແລ້ວມັນເຮັດໃຫ້ລົດຕິດ ອັນນີ້ລົດມາແຕ່ຂົວເນາະ ຂົວມິດຕະພາບລາວໄທແຫ່ງທີ 1. ທາງໜ້າກໍມີຕຶກກຳລັງເຮັດ ແລ້ວຫຼາຍແລ້ວຕຶກຕົວນີ້ກໍໄດ້ ຢູ່ເຂດບ້ານໜອງດ້ວງ. ໂອ້ ມື້ນີ້ວັນເສົາເດ້ ເປັນຫຍັງວ່າລົດຫຼາຍເນາະ? ປົກກະຕິມັນຈະເສົາອາທິດນີ້ບໍ່ຫຼາຍນະ. ຫ້າງຮ້ານຢູ່ເຂດນີ້ ຮ້ານຄົນຈີນ ຄົນລາວ. ເຂດຕະຫຼາດແລງໜອງດ້ວງນີ້ມີທັງຄົນຈີນຄົນລາວ ປະປົນດຽວ 50-50 ແຕ່ໄປເຂດຊັງຈຽງແລ້ວແມ່ນສ່ວນຫຼາຍເປັນຈີນເລີຍ 90%. ຫ້າແຍກຕົວນີ້ນະ. ທາງໜ້ານີ້ຍັງບໍ່ຕິດເນາະ. ໂອ້ໂຫ ໂອ້ໂຫ ໂອ້ໂຫ. ກໍຕິດບໍ່? ຕິດ ລ້ຽວນີ້ເຂົ້າໄປນີ້. ຕົວນີ້ຄືບໍ່ໄປວະ? ໂອ້ ຫຼາຍເນາະ. ຕິດຍູ້ໄປຮອດໄຟແດງພຸ້ນເນາະ. ຫຼີທາງໜຶ່ງມາເຈີທາງໜຶ່ງເນາະ. ຊ້າຍມືເຮົາ. ໂອ້ໂຫ ລົດເອີຍລົດ. ລົດຄັນນີ້ຕັ້ງບໍ່ອະນຸຍາດໃຫ້ເຂົາເຈົ້າໄປຫຼາຍໂພດ. ບໍ່ໄດ້ໄປຈັກເທື່ອ ອະນຸຍາດໃຫ້ເຂົາເຈົ້າໄປຫຼາຍ. ໂອ້ ຍັງມີລົດລຸ້ນນັ້ນຢູ່ ຫົວລົດນີ້ບໍ່ທຸກຄົນ ຫາເບິ່ງໄດ້ຍາກເດ້ລົດອັນນີ້ ລົດລຸ້ນກ່ອນ ລົດສະໄໝກ່ອນ ຫົວລົດຫັ້ນນະ. ລົດ CR ວ່າລົດຫຍັງ? ລົດຕິດທຸກຄົນເອີຍ. ລົດຕິດຮອດພຸ້ນນະ ຕິດໄຟແດງ. ມີລົດຈອດຕັນຢູ່ນີ້ຫວາ? ລາວຄືຊິລ້ຽວອອກມາ. ມີປ້າຍໂຄສະນາ LED ນີ້ນຳ. ອັນນີ້ກໍມິນິມາດ ອັນນີ້ແບຣນ ອັນນີ້ຄືບໍ່ເຄີຍເຫັນ ອັນນີ້ PP ແບບເປັນຕຶກ ເຂົາເຈົ້າເຮັດໃຫ້ຄົນເຊົ່າເນາະ. ເບິ່ງປ້າຍໂຄສະນາທຸກຄົນ ໂຄສະນາງານມະຫະກຳກິລາແຫ່ງຊາດ. ວິດໄຟແດງຕົວນີ້ແລ້ວກໍຮອດເຂດເຮົາຢູ່ແລ້ວເນາະ. ວ້າ ລົດຫຼາຍເກີນ. ເຮົາໄປ 11 12 1 ໂອ້ 2 ຊົ່ວໂມງ. ຂຽວແລ້ວ ໄປ. ເມືອງສີໂຄດຕະບອງລະເຂດນີ້. ນີ້ມີໂຄງການນີ້ ເພິ່ນເຮັດນີ້ ສັງກະສີອ້ອມຢູ່ນີ້ ຂຽວໆຢູ່ນີ້. ໂອ້ໂຫ. ແຖວນີ້ນີ້ຈີນເລີ່ມຫຼາຍແລ້ວເດ້ ຮ້ານຈີນ. ຮ້ານນີ້ມີບ່ອນແປງລົດອັນສູງໆ ເຂົາເຈົ້າບ່ອນແປງນຳລາວກໍຫຼາຍນີ້ ລົດໂຍກໆນີ້ ໂຕນີ້ລົດລຸຍ. ນີ້ບ່ອນທາງໜ້າເຮົານີ້ກໍມີໂຄງການຂຶ້ນຄືກັນ ແຕ່ກ່ອນເປັນທະນາຄານອິນໂດຈີນບໍ ແມ່ນຫຍັງປະມານນີ້ ຕອນນີ້ສັງກະສີຂຽວ ສີຟ້າອ້ອມລະ ເລີ່ມຈະມີໂຄງການເຂົ້າລະ. ປັບປຸງແບບເຮັດຈັ່ງໃດ ລອງເບິ່ງຕິດຕາມຕໍ່ໄປນຳດຽວ. ນີ້ໂຕນີ້ນີ້ ຂຽວໆທາງໜ້າເຮົານີ້ ນີ້ເບິ່ງນີ້ ຊ້າຍມືໂຕນີ້ ຕິດສັງກະສີຂຽວລຽບຮ້ອຍ ໜ້າຈະນັກລົງທຶນເຂົາເຈົ້າສຳປະທານລະ. ເອົາ ປະມານນີ້ທຸກຄົນເນາະ ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ ໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ. ຄລິບນີ້ປະມານນີ້ລະເນາະ ສະບາຍດີ.